ຖ້າບໍ່ຢາກເສຍເວລາໃນການຕໍ່ໃບຂັບຂີ່ຂອງຄົນຕ່າງຊາດ ຕ້ອງຕຽມຫຍັງແດ່? ຄລິບນີ້ມີຄຳຕອບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຢູ່ກັບພໍ່ບ້ານເນາະ. ມື້ນີ້ຂ້ອຍກໍຊິພາທຸກຄົນໄປຕໍ່ໃບຂັບຂີ່ໃໝ່ເນາະ ເພາະວ່າໃບຂັບຂີ່ມັນເລີ່ມເບິດອາຍຸແລ້ວ. ມື້ນີ້ກໍຊິມາເວົ້າຂັ້ນຕອນການຕໍ່ໃບຂັບຂີ່ ກ່ອນຕຽມຊິຕໍ່ໃບຂັບຂີ່ແມ່ນເຮົາເຮັດແນວໃດເນາະ ສຳລັບຄົນຕ່າງຊາດ ຫຼື ສຳລັບແຮງງານລາວເຮົາຢູ່ທີ່ປະເທດໄທ ສຳລັບເໝືອນກັບ ເວົ້າງ່າຍໆຄືຄົນຕ່າງດ້າວນີ້ເນາະ. ຜູ້ໃດທີ່ຂັບລົດຢູ່ປະເທດໄທ ບໍ່ວ່າຊິເປັນມໍເຕີໄຊ ຫຼື ລົດຍົນເນາະ ເຮົາຕ້ອງຕໍ່ໃບຂັບຂີ່ ມີໃບຂັບຂີ່ ແລ້ວກະໃບຂັບຂີ່ຕ້ອງຕໍ່ທຸກ 2 ປີເນາະ. ອັນນີ້ເຂົາເຈົ້າຊິໃຫ້ແຄ່ອາຍຸ 2 ປີເນາະ ຕາມວີຊາເຮົາ. ຖ້າຜູ້ໃດໄດ້ເກີນຫັ້ນ ກໍຄອມເມັນລົງໃຫ້ແດ່ເດີພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປແລ້ວ ລົດມໍເຕີໄຊມາແລ້ວ ດຽວເຮົາຊິສະຫຼຸບໃຫ້ອີກທີເນາະ ເທື່ອໜຶ່ງວ່າເປັນແນວໃດ ຫຼັງຈາກເຮັດແລ້ວເນາະ. ໄປ ໂອເຄເນາະ ມາຮອດໄອ້ສະຖານີລົດໄຟຟ້າບາງຈາກເນາະພີ່ນ້ອງ. ບາດນີ້ຂ້ອຍຍ່າງໄປທາງພຸ້ນ ຮອດຂົນສົ່ງ ບໍ່ໄດ້ມາຫຼາຍປີແລ້ວແຖວນີ້. ນີ້ຮອດແລ້ວບາດນີ້ ສຳນັກງານຂົນສົ່ງ ພື້ນທີ່ເຂດ 3 ເນາະ. ດຽວເດີນເຂົ້າຂ້າງໃນພຸ້ນແຫຼະ ເດີນເຂົ້າມາເນາະ. ທາງຫຼັງກໍເປັນຖະໜົນສຸຂຸມວິດ. 11 ໂມງແລ້ວເນາະ ເພາະວ່າເຮົາຈອງຄິວໄວ້ 11 ໂມງຕົງ. ຕ້ອງຈອງຄິວກ່ອນໄດ໋ພີ່ນ້ອງ ຈອງຄິວແລ້ວຈັ່ງໄປຕຽມເອກະສານມີຫຍັງຕ່າງໆ ກໍຄືເນາະ ເຮົາກໍຕຽມການໄວ້ຫຼາຍຢ່າງເລີຍພີ່ນ້ອງ ກ່ອນຊິໄດ້ມາແບບ ມາຕໍ່ໃບຂັບຂີ່ນີ້ກໍຍາກຄືບໍ່ຍາກຫັ້ນນະເນາະ. ດຽວເສັດແລ້ວເຮົາຊິເວົ້າໃຫ້ຟັງວ່າລາຍລະອຽດມັນຊິເປັນແນວໃດເນາະ ເພາະວ່າເຮົາກໍຍັງບໍ່ຢາກເວົ້າຕອນນີ້ ເພາະວ່າບາງທີເຂົາໄປຍື່ນເອກະສານຫຼືຫຍັງ ມັນກໍອາດຊິມີການປ່ຽນແປງເນາະ. ດຽວອອກມາ ດຽວເຮົາຊິອະທິບາຍ ຊິເວົ້າໃຫ້ຟັງອີກເທື່ອໜຶ່ງເນາະພີ່ນ້ອງ. ໄປ ນີ້ຄັບ ເຖິງແລ້ວ ສຳນັກງານຂົນສົ່ງພື້ນທີ່ເຂດ 3 ເນາະ. ນີ້ຂ້າງຫຼັງຜົມ ສຳນັກງານຂົນສົ່ງພື້ນທີ່ເຂດ 3 ນີ້. ໄປ ດຽວເຮົາເຂົ້າຂ້າງໃນເນາະ. ໂອເຄເນາະ ບາດນີ້ທຸກຄົນເນາະ ເສັດແລ້ວນີ້ ໄດ້ຮັບແລ້ວເນາະ ໃບຂັບຂີ່ອີກ 2 ປີ ໃບຂັບຂີ່ໃໝ່ເນາະ ຕໍ່ເສັດແລ້ວ. ດຽວບາດນີ້ເຮົາຊິມາເວົ້າສູ່ຟັງເນາະ ໃຊ້ເວລາ ໂອ້ 3 ຊົ່ວໂມງເນາະ ລໍຄິວເນາະ. ມື້ນີ້ຮູ້ສຶກວ່າຄົນຫຼາຍຫວາ ຄົນຫຼາຍ ຄົນຫຼາຍອີ່ຫຼີ. ສະຫຼຸບແລ້ວເນາະ ກໍຄື ກ່ອນເຮົາຊິມາຕໍ່ໃບຂັບຂີ່ ເຮົາກໍຕ້ອງຈອງຄິວກ່ອນເນາະ. ອັນດັບແລກເລີຍທີ່ສຳຄັນເນາະ ຕ້ອງຈອງຄິວອອນລາຍກ່ອນ ຜ່ານແອັບທາງຂົນສົ່ງເນາະ BLT Smart ເຫັນບໍ່? ກົດເຂົ້າໄປເລີຍພີ່ນ້ອງ ຈອງຄິວໄວ້ ແລ້ວກໍຄ່ອຍຕຽມເອກະສານຕ່າງໆເນາະ. ເອກະສານທີ່ເຮົາມາຕໍ່ມັນກໍຊິມີເນາະ ແລກໆກໍ ອັນທີ່ສຳຄັນກໍຄືໃບຮັບຮອງທີ່ຢູ່ຈາກສະຖານທູດເນາະ ຫຼືຈາກສູນລາຊະການເນາະ ຫຼື ຕມ ອອກໃຫ້ສຳລັບຄົນຕ່າງຊາດນະ. ສອງ ໄອ້ສຳເນົາພາສະປອດ. ສາມ ໃບຂັບຂີ່ເນາະ ແລະກະສີ່ ໃບຮັບຮອງແພດ ອັນນີ້ເນາະ ໃບຮັບຮອງແພດ ອັນຊຸມນີ້ແມ່ນຂາດບໍ່ໄດ້ເລີຍ ຂາດອັນສິ່ງໃດສິ່ງໜຶ່ງຄືບໍ່ໄດ້ເນາະ. ແລ້ວກະ ຖ້າເຮົາລວບລວມເອກະສານເສັດແລ້ວ ເຮົາກໍຕ້ອງອົບຮົມອອນລາຍອີກເນາະ ເພື່ອຊິບໍ່ເປັນການເສຍເວລາທີ່ຈະມາອົບຮົມຢູ່ຂົນສົ່ງເນາະ. ຖ້າເຮົາບໍ່ໄດ້ອົບຮົມອອນລາຍ ເຮົາກໍຕ້ອງມາອົບຮົມຢູ່ຂົນສົ່ງ ກໍຊິເສຍເວລາໄປອີກຫຼາຍຊົ່ວໂມງເລີຍເນາະ. ຄືມື້ນີ້ເຮົາກໍອົບຮົມອອນລາຍມາແລ້ວເນາະ ເຂົ້າໃນເວັບໄຊໄອ້ຂົນສົ່ງເນາະ ທຸກຄົນກໍຄົງຊິຮູ້ດີເນາະ ເວັບໄຊ BLT Learning ເນາະ ກໍຄືກົດເຂົ້າລົງທະບຽນກ່ອນເນາະ. ສຳລັບຄົນຕ່າງຊາດ ມັນຊິມີຊ່ອງລັອກອິນສຳລັບຄົນຕ່າງຊາດເນາະ. ຫຼັງຈາກເຖິງວັນນັດເນາະ ຄືເຮົາມາ ເຮົາເອົາເອກະສານມາລຽບຮ້ອຍ ຫຍັງຕຽມມາລຽບຮ້ອຍ ເຮົາກໍມາ ເຮົາກໍເຂົ້າຊ່ອງຍື່ນເອກະສານສຳລັບຄົນຕ່າງຊາດເນາະພີ່ນ້ອງ. ຊິມີຊ່ອງຍື່ນເອກະສານສຳລັບຄົນຕ່າງຊາດ ປະກອບໃຫ້ພະນັກງານເພິ່ນຕວດເອກະສານວ່າຄົບບໍ່ ຖ້າຄົບເພິ່ນກໍຊິໃຫ້ໄປເອົາບັດຄິວເນາະ. ເອົາບັດຄິວແລ້ວກໍໄປຊ່ອງທົດສອບສະມັດຕະພາບເນາະ ວ່າຄົນຄົນນີ້ຍັງຄວາມພ້ອມໃນການຂັບລົດຍັງພ້ອມບໍ່ ເໝືອນກັບແບບຕວດ ກວດຄວາມພ້ອມທາງຮ່າງກາຍເນາະ ທາງຮ່າງກາຍ ແລະ ສາຍຕາພີ່ນ້ອງ ກໍເຂົ້າໄປກວດ ກະບວນການກວດເນາະ ເພາະວ່າຖ້າເຮົາບໍ່ໄດ້ອົບຮົມມານີ້ ກໍຊິກວດແລ້ວກໍຕ້ອງໄປອົບຮົມຢູ່ຫ້ອງອີກ ກໍປະມານ 2 ຊົ່ວໂມງ ຫຼື ຊົ່ວໂມງໜຶ່ງເນາະ. ນີ້ແຫຼະ ກໍຊິປະມານນີ້ ຫຼັງຈາກທົດສອບສະມັດຕະພາບທາງຮ່າງກາຍແລ້ວ ກໍຊິມາລໍຖ່າຍຮູບຮັບບັດໄດ້ເລີຍ ຄືອັນນີ້ແຫຼະເນາະ ຄືທີ່ເຫັນນີ້ແຫຼະ. ຄ່າທຳນຽມເຮົາກໍເສຍ 2 ປີນີ້ກໍ 205 ບາດ ຖ້າເປັນ 5 ປີກໍ 500 ເນາະ ຂອງຄົນໄທ. ກໍຊິປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ເຮົາກໍຊິມາບອກ ມາເວົ້າ ມາເລົ່າສູ່ກັນຟັງ ໃຫ້ພີ່ນ້ອງແຮງງານລາວ ຫຼື ຄົນຕ່າງຊາດທີ່ມາຢູ່ໃນປະເທດໄທເນາະ ຕໍ່ໃບຂັບຂີ່ຕ້ອງຕຽມຫຍັງແດ່ ເຮັດຫຍັງແດ່ ກ່ອນຊິມາຕໍ່ຕ້ອງເຮັດຫຍັງເນາະ. ກໍຄືນີ້ແຫຼະ ເຮົາຕ້ອງຈອງຄິວກ່ອນ ເພື່ອບໍ່ເປັນການແບບເສຍເວລາກັບໄປກັບມາເນາະ. ເພາະວ່າອັນນີ້ກໍເລົ່າຈາກປະສົບການເນາະ ປີທີ່ແລ້ວເຮົາບໍ່ໄດ້ຈອງຄິວ ເຮົາໄປຂໍໃບຮັບຮອງແພດ ໃບຮັບຮອງທີ່ຢູ່ ເພາະວ່າພວກໃບຮັບຮອງແພດກໍອາຍຸເພິ່ນໃຫ້ແຄ່ເດືອນດຽວເນາະ. ເພາະສະນັ້ນ ສົມມຸດວ່າເຮົາໄປຂໍໃບຮັບຮອງແພດແລ້ວ ບັດມາຈອງຄິວ ມັນບັດເລີຍເປັນເດືອນພຸ້ນ. ຄືເຮົາເຂົ້າໄປຈອງຄິວອອນລາຍ ບໍ່ແມ່ນວ່າຈອງເຂົ້າໄປມື້ນີ້ໄດ້ມື້ນີ້ໄດ໋ພີ່ນ້ອງ ມັນກໍຕ້ອງເບິ່ງວັນທີ່ເຂົາເຈົ້າຕິກໄວ້ໃຫ້ເນາະ. ຄັນວັນໃດເຕັມກໍຄືບໍ່ໄດ້ ບາງທີກໍເລື່ອນໄປເປັນເດືອນເນາະ. ອັນນີ້ກໍຢາກແນະນຳໃຫ້ທຸກຄົນທີ່ແບບໃບຂັບຂີ່ລົດທີ່ປະເທດໄທໃກ້ຊິຂາດເນາະ ອັນເຮົາມາຕໍ່ ແລ້ວກໍມາຕໍ່ດ້ວຍຕົນເອງເນາະ. ອັນນີ້ເຮັດດ້ວຍຕົນເອງ ບໍ່ໄດ້ຈ້າງຜູ້ໃດ ບໍ່ໄດ້ໃຫ້ຜູ້ໃດແລ່ນໃຫ້ ກໍຄືແລ່ນດ້ວຍຕົນເອງເນາະ. ແລ້ວກໍຄ່າທຳນຽມເພິ່ນເອົາກໍ 205 ບາດ ເສຍແຄ່ 205 ບາດເນາະ ຄ່າທຳນຽມ ຄ່າບໍລິການ ຄ່າໃບຂັບຂີ່ເນາະ. ນອກນັ້ນນະ ຄ່າແລ່ນເອກະສານຈາກສະຖານທູດເນາະ ຄ່າໃບຮັບຮອງຈາກສະຖານທູດອາດຊິແພງກວ່າໃບຂັບຂີ່ນະ ເວົ້າແລ້ວກໍແພງກວ່າໃບຂັບຂີ່ ເອກະສານເນາະ ກັບໃບຮັບຮອງແພດ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ເຮົາກໍພາລະກິດພາເຮັດໃບຂັບຂີ່ມື້ນີ້ກໍຈົບເນາະ. ທ່ານຜູ້ຊົມທ່ານໃດມີຄວາມຄິດເຫັນແນວໃດກໍຄອມເມັນລົງໃຕ້ຄລິບເນາະ. ອັນນີ້ກໍມາຄົນດຽວເນາະ ຢູ່ທີ່ພີ້ແຫຼະ ຂົນສົ່ງພື້ນທີ່ເກດ 3. ໂອເຄເນາະພີ່ນ້ອງ ກັບບັດນີ້ ກັບແລ້ວເນາະ. ເປັນຫຍັງຈຶ່ງມາອັນຂົນສົ່ງຢູ່ເຂດ 3 ເນາະ? ກໍໜຶ່ງຄືແລກໆ ເຮົາກໍເຮັດຢູ່ເຂດນີ້ເນາະ. ສອງກໍຄືແບບພະນັກງານກໍບໍລິການດີອີ່ຫຼີ ເພາະວ່າຂະໜາດທ່ຽງເຂົາເຈົ້າກໍຍັງບໍ່ໄດ້ຢຸດເລີຍຢູ່ໝ່ອງນີ້ເນາະ. ເຮົາມາມັນກໍຊິ 11 ໂມງ ຍື່ນເອກະສົງເອກະສານ ກໍມາຍື່ນເອກະສານກໍພໍດີທ່ຽງເນາະ ແຕ່ເຂົາເຈົ້າກໍບໍ່ໄດ້ປິດທ່ຽງເນາະ ຄືແບບບໍລິການດີອີ່ຫຼີ. ໂອເຄເນາະພີ່ນ້ອງ ນີ້ແຫຼະ ເຮົາກໍມາຢາກແຊປະສົບການໃນການເຮັດໃບຂັບຂີ່ຂອງຄົນຕ່າງຊາດໃຫ້ເບິ່ງເນາະ. ມັນກໍບໍ່ໄດ້ຍາກ ກໍບໍ່ໄດ້ງ່າຍ ແຕ່ວ່າມັນໃຊ້ເວລາແດ່ເນາະ. ໂອເຄພີ່ນ້ອງ ຂໍຈົບຄລິບນີ້ເນາະ. ສະບາຍດີ ສະຫວັດດີ ບາຍບາຍ.